ສະຖານທູດຫວຽດນາມປະຈຳລາວ ຈັດງານວາງສະແດງຮູບພາບ ເພື່ອສະເຫຼີມສະຫຼອງວັນປົດປ່ອຍພາກໃຕ້ ແລະ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີ ໃນວັນທີ 22 ເມສາ 2025 ໂດຍມີຜູ້ຕາງໜ້າຈາກບັນດາກະຊວງ, ອົງການຈັດຕັ້ງຂອງສູນກາງພັກ, ຂະແໜງການຕ່າງໆ, ຜູ້ຕາງໜ້າຈາກອົງການອ້ອມຂ້າງສະຖານທູດ, ຕະຫຼອດຮອດຊາວຫວຽດນາມທີ່ອາໄສຢູ່ລາວ, ຄູອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ໄດ້ຫວນຄືນໃຫ້ຮູ້ບັນດາເຫດການທີ່ມີລັກສະນະປະຫວັດສາດອັນໃຫຍ່ຫຼວງທີ່ສຸດຂອງຊາວຫວຽດນາມທີ່ເກີດຂຶ້ນເມື່ອ 50 ປີຜ່ານມາ. ໃນນັ້ນກໍມີການປະກອບສ່ວນຂອງປະຊາຊົນລາວບັນດາເຜົ່າອ້າຍນ້ອງ ທີ່ໄດ້ຮ່ວມກັນຕໍ່ສູ້ຢ່າງກ້າຫານ, ຍາດເອົາຊະນະຕໍ່ສັດຕູ, ເຮັດສຳເລັດພາລະກິດການຕໍ່ສູ້ປົດປ່ອຍປະເທດຊາດ, ທ້ອນໂຮມປະເທດຊາດເປັນເອກະພາບ ແລະ ຮ່ວມກັນກ້າວເຂົ້າສູ່ສັງການໃໝ່ແຫ່ງການກໍ່ສ້າງ ແລະ ພັດທະນາປະເທດຊາດໃຫ້ນັບມື້ນັບຮັ່ງມີສະຫງ່າຜ່າເຜີຍ ແລະ ສວຍສົດງົດງາມຕາມທີ່ປະທານ ໂຮຈິມິງ ເຄີຍມຸ່ງຫວັງ. ທ່ານ ຫງວຽນ ມິງເຕີມ ຍັງໃຫ້ຮູ້ອີກວ່າ ເມື່ອ 50 ປີກ່ອນ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ, ການບຸກໂຈມຕີ ແລະ ລຸກຮືຂຶ້ນຄັ້ງໃຫຍ່ໃນລະດູບານໄມ້ປີ 1975 ເຊິ່ງຈຸດສູງສຸດແມ່ນບັ້ນຮົບໂຮຈິມິງ ເປັນປະຫວັດສາດຂອງກຳລັງປະກອບອາວຸດ ແລະ ທົ່ວປວງຊົນຫວຽດນາມ ໄດ້ຮັບໄຊຊະນະອັນສະຫງ່າງາມ, ເປັນຜົນສຳເລັດແຫ່ງການຕໍ່ສູ້ອັນຍາວນານ ຕໍ່ຕ້ານຈັກກະພັດຜູ້ຮຸກຮານ ເພື່ອກູ້ເອົາປະເທດຊາດຫວຽດນາມ ເປັນໜຶ່ງໃນບັນດາໄຊຊະນະທີ່ຍິ່ງໃຫຍ່ທີ່ສຸດ ແລະ ເປັນຂີດໝາຍທີ່ສະຫງ່າງາມທີ່ສຸດໃນປະຫວັດສາດນັບພັນປີແຫ່ງການສ້າງສາ ແລະ ປົກປັກຮັກສາປະເທດຊາດຂອງຫວຽດນາມ, ນຳພາປະເທດຊາດກ້າວເຂົ້າສູ່ຍຸກໃໝ່ ເປັນຍຸກເອກະລາດ, ເສລີພາບ, ເອກະພາບ, ສັນຕິພາບ ແລະ ພັດທະນາຢ່າງໝັ້ນຄົງ. ງານວາງສະແດງໃນຄັ້ງນີ້ໄດ້ນຳເອົາຮູບພາບເກືອບ 200 ແຜ່ນ ມາວາງສະແດງທີ່ສ່ອງແສງໃຫ້ເຫັນເຫດການທີ່ພົ້ນເດັ່ນໃນພາລະກິດຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ. ໃນນັ້ນປະກອບມີບັນດາຮູບພາບຕ່າງໆ ກ່ຽວກັບການຮ່ວມເດີນທາງໃນສະພາບສົງຄາມຂອງຜູ້ນຳສອງພັກສອງລັດ ຫວຽດນາມ-ລາວ, ບັນດານັກຊ່ຽວຊານ, ທະຫານອາສາສະໝັກ ແລະ ປະຊາຊົນສອງປະເທດ ໄດ້ຄຽງບ່າຄຽງໄຫຼ່ໃນຍາມເວລາທີ່ຫຍຸ້ງຍາກທີ່ສຸດໃນປະຫວັດສາດຂອງທັງສອງຊາດ. ພ້ອມກັນນັ້ນ, ງານວາງສະແດງນີ້ຍັງແນະນຳກ່ຽວກັບບັນດາໝາກຜົນແຫ່ງການພົວພັນຮ່ວມມືຮອບດ້ານຫວຽດນາມ-ລາວ, ຢືນຢັນບົດບາດຂອງຄວາມສາມັກຄີພິເສດຫວຽດນາມ ແລະ ລາວ ໃນສະພາບການເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ.